ນີ້ແມ່ນເຄື່ອງມືໃນການເປັນຄຣິສຕະຈັກ, ໃນການເສີມສ້າງຄຣິສຕະຈັກໃຫ້ຂະຫຍາຍ ແລະ ທະວີຄູນ. ເຮົາຈະເວົ້າເຖິງຊີວິດຄຣິສຕະຈັກຫ້າຢ່າງ ຕາມພະຄຳພີ ແລະ ຕາມຄຣິສຕະຈັກຍຸກແລກ. ຊຶ່ງການເປັນຄຣິສຕະຈັກ ຫຼືວ່າຊີວິດຂອງຄຣິສຕະຈັກຈະເປັນແບບໃດ? ເຮົາຈະໃຊ້ນິ້ວມືຫ້ານິ້ວໃນການທີ່ຈະຈື່ ແລະ ກະລຽງລຳດັບໄປເນາະ. ສະນັ້ນ ການໃນຄຣິສຕະຈັກຕ້ອງຮູ້ວ່າຄຣິສຕະຈັກຕ້ອງມີຫົວໜ້າຄົນດຽວ ແລະ ຕາມພະຄຳເອເຟໂຊບົດທີ 1 22 ເຖິງ 23. ຫົວໜ້າຂອງຄຣິສຕະຈັກກໍຄືພະເຢຊູຄຣິດເຈົ້າ. ພະເຢຊູເປັນຫົວ ເປັນປະມຸກຂອງຄຣິສຕະຈັກ. ສະນັ້ນ ຄຣິສຕະຈັກຄວນມີຫົວໜ້າຜູ້ດຽວຄືພະເຢຊູ, ຮັບຄຳສັ່ງໂດຍຕົງຈາກພະເຢຊູເຈົ້າ. ແລະ ທີສອງກໍຄືມີສອງອຳນາດ. ໃນຄຣິສຕະຈັກນັ້ນມີສອງອຳນາດ ກໍຄືທີໜຶ່ງ ໃຊ້ພະຄຳພີເປັນລິດອຳນາດ ເປັນລິດເດດຂອງຜູ້ທີ່ເຊື່ອ ແລະ ຜູ້ທີ່ຕິດຕາມພະເຈົ້າ. ອຳນາດທີສອງກໍຄືພະວິນຍານບໍລິສຸດເຈົ້າ. ພະວິນຍານບໍລິສຸດຈະເປັນຜູ້ຊ່ວຍ, ເປັນຜູ້ສອນ ແລະ ເປັນຜູ້ອະທິບາຍ ແລະ ປະທານຄວາມເຂົ້າໃຈໃຫ້ກັບຄຣິສຕະຈັກ. ທີສາມ ຄຣິສຕະຈັກມີຢູ່ສາມຕຳແໜ່ງຂອງຜູ້ຮັບໃຊ້. ຕຳແໜ່ງທີໜຶ່ງກໍຄືເຖົ້າແກ່. ຜູ້ເຖົ້າແກ່ກໍຄືຜູ້ອາວຸໂສ, ຜູ້ທີ່ໃຫ້ຄຳປຶກສາ, ຄຳແນະນຳ ແລະ ຜູ້ດູແລ. ຜູ້ດູແລກໍຄືຜູ້ທີ່ຮັບຜິດຊອບ, ເປັນຜູ້ທີ່ເບິ່ງແຍງໄພ່ພົນຂອງພະເຈົ້າ. ແລະ ທີສາມກໍຄືຜູ້ຮັບໃຊ້ທົ່ວໄປ, ຄືຮັບໃຊ້ຕາມທີ່ພະເຈົ້າຊົງເອີ້ນ. ແລະ ສີ່ ກໍຄືສີ່ສັນຍະລັກໃນການເຕີບໃຫຍ່. ຊີວິດຂອງຄຣິສຕະຈັກ, ຄຣິສຕະຈັກຕ້ອງມີສັນຍະລັກສີ່ຢ່າງໃນການນຳພາ ໃນການເຮັດໃຫ້ຄຣິສຕະຈັກເຕີບໃຫຍ່. ອັນທີໜຶ່ງກໍຄືສາມາດປົກຄອງຕົວເອງໄດ້. ທີສອງ ຄຣິສຕະຈັກສາມາດສະໜັບສະໜູນຕົວເອງໄດ້. ທີສາມ ຄຣິສຕະຈັກສາມາດຂະຫຍາຍຕົວເອງໄດ້ ແລະ ທີສີ່ ຄຣິສຕະຈັກສາມາດແກ້ໄຂດ້ວຍຕົວເອງໄດ້. ອັນນີ້ການເປັນຄຣິສຕະຈັກທີ່ເຂັ້ມແຂງເນາະ. ແລ້ວທີຫ້າ ອັນທີຫ້າກໍຄືຄຣິສຕະຈັກຕ້ອງມີໜ້າທີ່ຢູ່ຫ້າຢ່າງ. ທີໜຶ່ງ ຄຣິສຕະຈັກມີໜ້າທີ່ໃນການນະມັດສະການພະເຈົ້າ, ສັນລະເສີນພະເຈົ້າ, ຖວາຍກຽດພະເຈົ້າ, ຕິດສະໜິດກັບພະເຈົ້າ. ທີສອງ ຄຣິສຕະຈັກກໍເປັນພະຍານ ແລະ ປະກາດຂ່າວປະເສີດໃຫ້ກັບຄົນທັງຫຼາຍ. ທີສາມ ຄຣິສຕະຈັກມີໜ້າທີ່ໃນການສ້າງສາວົກທີ່ເຕີບໃຫຍ່ໃນພະເຢຊູເຈົ້າ. ແລະ ທີສີ່ ຄຣິສຕະຈັກມີໜ້າທີ່ໃນການທະວີຄູນຄຣິສຕະຈັກທີ່ເຂັ້ມແຂງຕໍ່ໄປ. ແລະ ຫ້າ ຄຣິສຕະຈັກມີໜ້າທີ່ສ້າງສາວົກ ຫຼືວ່າສ້າງຜູ້ນຳທີ່ສາມາດສ້າງຄົນອື່ນໄດ້. ອັນນີ້ຄືຊີວິດຂອງຄຣິສຕະຈັກຫ້າຢ່າງທີ່ເຮົາເຫັນໃນພະຄຳຂອງພະເຈົ້າ ແລະ ເຫັນໃນຄຣິສຕະຈັກຍຸກແລກ ແລະ ຂະຫຍາຍໄປທົ່ວໂລກຈົນເຖິງປັດຈຸບັນ. ອັນນີ້ຄືການຊ່ວຍເປັນຄຣິສຕະຈັກທີ່ເຂັ້ມແຂງໃນທົ່ງນາທີສີ່.